ເປັນຕາແຊບຢູ່ບໍ່ພີ່ນ້ອງ? ແກງຂີ້ເຫຼັກໃສ່ໜັງງົວ ກະດູກຄໍໝູ. ດົນໆໄດ້ເຮັດກິນເທື່ອໜຶ່ງ. ມື້ນີ້ກໍຈະມາແກງໃຫ້ຄອບຄົວກິນເນາະ, ແຕ່ວ່າຂ້ອຍແກງແບບບໍ່ໄດ້ໃສ່ກະທິເດີ້ ແບບສະໄຕຂອງຂ້ອຍເນາະ. ແມ່ຍ່າຂ້ອຍກໍບໍ່ມັກປານໃດໂຕທີ່ບໍ່ໃສ່ກະທິ, ລາວວ່າຂົມໂພດ ແລ້ວກໍບໍ່ມັນວ່າຊັ້ນລາວ. ຂ້ອຍກໍເລີຍແບ່ງອີກໝໍ້ໜຶ່ງໃຫ້ລາວ. ທຸກຢ່າງຄືກັນ ແຕ່ວ່າແບ່ງໃສ່ກະທິໃຫ້ລາວໜ້ອຍໜຶ່ງເນາະ. ມາເລີ່ມເຮັດກັນເລີຍ. ເອົາກະທຽມກັບຫົວຫອມບົວເອົາມາຊອຍ ແລ້ວມາຂົ້ວໃຫ້ຫອມໆກ່ອນ. ຂ້ອຍຈະບໍ່ໃສ່ນ້ຳມັນເດີ້ ເພາະວ່າຂ້ອຍຈະເອົາຄໍໝູຫັ້ນມາໃສ່. ກະດູກຄໍໝູນີ້ກໍຈະມັນໆຢູ່ແລ້ວ. ແມ່ນແທ້ເອົາພິກໄທມາໃສ່ນຳ ແຕ່ວ່າຂ້ອຍລືມ. ເປັນຫຍັງເນາະ, ຂ້ອຍໃສ່ຫົວສີໄຄໃສ່ແລ້ວ ແລ້ວກໍຈະຫອມຂຶ້ນເນາະ. ກະຂົ້ວກະຜັດໄປຈົນໝູເກືອບສຸກ ລວນໆໃຫ້ມີກິ່ນຫອມຫັ້ນນະ, ເວລາເຮົາໄປແກງມັນຈຶ່ງບໍ່ຄາວ. ຫຼັງຈາກທີ່ຂົ້ວໄປບຶດໜຶ່ງ ໝູກະກຳລັງຫອມເລີຍ ແລ້ວກະແຫ້ງແລ້ວເນາະ ນ້ຳຫັ້ນນະ, ກໍເລີຍມາຕື່ມນ້ຳໃສ່ ແລ້ວກໍຕົ້ມໄປຈົນໝູເປື່ອຍ. ຫຼັງຈາກທີ່ໝູເປື່ອຍແລ້ວ ກໍເອົາຂີ້ເຫຼັກທີ່ບົດແລ້ວຫັ້ນນະ ຕຳເອົາກໍໄດ້ ຫຼືວ່າຊອຍເອົາກໍໄດ້ ມາລົງໃສ່ ແລ້ວກໍເອົານ້ຳຢານາງລົງມາໃສ່. ຂ້ອຍບົດ ຂ້ອຍກໍເອົານ້ຳຢານາງໃສ່ແລ້ວນະ, ບົດແບບບໍ່ໝຸ່ນຫຼາຍ ແລ້ວກໍເອົາເກືອໃສ່ ແລ້ວເອົາແປ້ງນົວໃສ່ ນາງຈະປຸງໄປເລີຍເນາະ. ແລ້ວກໍຄົນທຸກຢ່າງໃຫ້ເຂົ້າກັນເນາະ. ນາງກໍຈະຄົນໆໄປໃຫ້ທຸກຢ່າງເຂົ້າກັນດີກ່ອນ. ຄົນທຸກຢ່າງໃຫ້ເຂົ້າກັນດີ ແລ້ວກໍຈະໃສ່ຂ່າລົງໄປ. ນາງຫັ້ນລືມໃສ່ຂ່າແຕ່ຕອນທຳອິດຫັ້ນ. ນີ້ຈະເປັນຕອນຂ່າໃຫຍ່ ແລະ ໂຕບົດກໍມີ. ຂ້ອຍກໍບົດໃສ່ກັບເຂົ້າເບືອເນາະ. ເຂົ້າເບືອນີ້ຂ້ອຍບົດເອົາ. ຂ່າໃສ່ຫົວສີໄຄ ບົດໃສ່ກັບເຂົ້າເບືອເລີຍ. ເຂົ້າເບືອລົງໄປແລ້ວກໍຄົນໆກ່ອນ. ຈາກນັ້ນກໍເອົາໜັງລົງມາໃສ່. ໜັງນີ້ກໍຕົ້ມໄປຊົ່ວໂມງໜຶ່ງແລ້ວ. ເປັນໜັງງົວເຜົາ. ຕົ້ມໃຫ້ເປື່ອຍໆ ແລ້ວກໍຈຶ່ງຊອຍເປັນຕອນນ້ອຍໆແບບນີ້ ແລ້ວກໍເອົາລົງມາໃສ່ເນາະ. ຫຼັງຈາກນັ້ນກໍຄົນ ຄົນທຸກຢ່າງໃຫ້ເຂົ້າກັນອີກເທື່ອໜຶ່ງ. ໝັ່ນຄົນເດີ້ພີ່ນ້ອງ ເພາະວ່າເຂົ້າເບືອຕິດກົ້ນໝໍ້ແລ້ວຂອງຂ້ອຍນະ. ຄາເຮັດນັ້ນເຮັດນີ້ເລີຍລືມຄົນພີ່ນ້ອງ. ເບິ່ງກະດູກໝູກໍໃຫຍ່ໆ. ຢູ່ບ້ານຂ້ອຍບໍ່ມີພ້າ ແມ່ນບໍ່ມີພ້າແບບບ້ານເຮົາທີ່ວ່າຕັດກະດູກຫັ້ນນະ. ມັນກໍເລີຍຈະໃຫຍ່ໆແບບນີ້ ແຕ່ກໍບໍ່ເປັນຫຍັງເນາະ ຄືເກົ່າພີ່ນ້ອງ. ຫຼັງຈາກນັ້ນກໍຊິມາເລີ່ມໃສ່ປາແດກລົງໄປ ເພາະວ່າຕັກອັນໝໍ້ທີ່ວ່າຈົ່ງໃຫ້ແມ່ຍ່າໃສ່ກະທິໝາກພ້າວຫັ້ນອອກໄປອີກໝໍ້ໜຶ່ງເນາະ. ຈາກນັ້ນຂ້ອຍກໍເອົາໝາກເຜັດ ຜັກຫອມ ແລ້ວກໍໃບຂີ້ຫູດລົງມາໃສ່ ປາແດກພ້ອມ. ຫຼັງຈາກນັ້ນກໍມາໂຄເລ ໂຄເລໃຫ້ທຸກຢ່າງເຂົ້າກັນດີ. ຫອມກັບໝາກເຜັດສຸກກ່ອນ ຈາງຊີມເຄັມ ແລ້ວກໍເປັນອັນແລ້ວໆ. ແຕ່ວ່າເສຍດາຍບໍ່ມີຜັກອີ່ຕູ່ພີ່ນ້ອງ. ທຳມະດາຕ້ອງໄດ້ໃສ່ຜັກອີ່ຕູ່ແລ້ວຄ່ອຍຫອມ ແຕ່ວ່າຂ້ອຍບໍ່ມີເນາະ ກໍບໍ່ເປັນຫຍັງ ແຊບຄືເກົ່າ.